ການເຈັບປ່ວຍທາງຈິດເປັນບັນຫາທີ່ຮ້າຍແຮງທີ່ສົ່ງຜົນກະທົບຕໍ່ຄົນທຸກໄວ, ທຸກຊາດ, ເພດ ແລະ ສະຖານະພາບທາງສັງຄົມ. ອາການ ແລະ ຄວາມຮຸນແຮງຂອງພວກມັນສາມາດແຕກຕ່າງກັນຈາກຄົນຕໍ່ຄົນ. ທ່ານອາດຈະຕ້ອງການຄວາມຊ່ວຍເຫຼືອຖ້າທ່ານກັງວົນຫຼາຍກວ່າປົກກະຕິ, ຖອນຕົວອອກຈາກໝູ່ເພື່ອນ ແລະ ກິດຈະກຳຕ່າງໆ, ມີຄວາມຫຍຸ້ງຍາກທີ່ຈະມີຄວາມສຸກກັບຊີວິດ ຫຼື ຕໍ່ສູ້ກັບຄວາມຄິດ ແລະ ຄວາມຮູ້ສຶກທີ່ມີຜົນກະທົບຕໍ່ຊີວິດປະຈຳວັນຂອງທ່ານ. ການລະເລີຍສຸຂະພາບຈິດສາມາດນຳໄປສູ່ການເຮັດສິ່ງບໍ່ດີຢູ່ໃນໂຮງຮຽນ ຫຼື ບ່ອນເຮັດວຽກ, ບັນຫາຄວາມສຳພັນ, ການໃຊ້ສານເສບຕິດ, ການທຳຮ້າຍຕົວເອງ ຫຼື ຄວາມຄິດຂ້າຕົວຕາຍ ແລະ ແມ້ກະທັ່ງບັນຫາທາງດ້ານກົດໝາຍ. ຖ້າທ່ານຮູ້ສຶກວ່າທ່ານກຳລັງຕໍ່ສູ້ກັບບັນຫາທາງຈິດ, ມີຄຳແນະນຳບາງຢ່າງທີ່ທ່ານສາມາດຈັດການກັບຄວາມເປັນຢູ່ດີຂອງທ່ານໄດ້. ການດູແລຕົວເອງ ເຊັ່ນ ການພັກຜ່ອນພຽງພໍ, ອອກກຳລັງກາຍເປັນປົກກະຕິ ແລະ ການຮັກສາໂພຊະນາການທີ່ເໝາະສົມ ສາມາດສະໜັບສະໜູນທັງສຸຂະພາບທາງດ້ານຮ່າງກາຍ ແລະ ຈິດໃຈຂອງທ່ານໄດ້. ການເປີດໃຈໃຫ້ຄົນທີ່ເຮົາຮັກ ແລະ ໄວ້ໃຈໄດ້ ສາມາດໃຫ້ກຳລັງໃຈແກ່ທ່ານ ແລະ ມີມຸມມອງໃໝ່ໆກ່ຽວກັບສະຖານະການຂອງທ່ານໄດ້. ການສະແຫວງຫາຄວາມຊ່ວຍເຫຼືອຈາກຜູ້ຊ່ຽວຊານ ສາມາດໃຫ້ຄຳແນະນຳ ແລະ ຍຸດທະສາດການຮັບມືຢ່າງມີປະສິດທິພາບໄດ້. ພວກເຂົາໃຫ້ພື້ນທີ່ປອດໄພ ແລະ ເປັນຄວາມລັບທີ່ທ່ານສາມາດຄົ້ນຫາຄວາມຮູ້ສຶກຂອງທ່ານ ແລະ ເຮັດວຽກໄປສູ່ການຟື້ນຕົວໄດ້. ຊີວິດນີ້ເຕັມໄປດ້ວຍປະສົບການທີ່ທົດສອບທ່ານ, ເຮັດໃຫ້ທ່ານທໍ້ໃຈ, ແຕ່ທ່ານບໍ່ຈຳເປັນຕ້ອງປະເຊີນກັບມັນພຽງລຳພັງ. ພະເຈົ້າໃຫ້ການສະໜັບສະໜູນ ແລະ ຄວາມເຂັ້ມແຂງແກ່ທ່ານ. ເມື່ອທ່ານຮູ້ສຶກໜັກໜ່ວງ, ຈົ່ງຈື່ໄວ້ວ່າພະເຈົ້າຢູ່ກັບທ່ານ ແລະ ຕ້ອງການທີ່ຈະຊ່ວຍເຫຼືອທ່ານ, ເພາະວ່າພະອົງບໍ່ໄດ້ອອກແບບທ່ານໃຫ້ສູ້ຮົບຕົວຄົນດຽວ. ພະເຢຊູກ່າວວ່າ, ບັນດາຜູ້ທີ່ເຮັດການໜັກໜ່ວງ ແລະ ແບກພາລະໜັກ, ຈົ່ງມາຫາເຮົາ ແລະ ເຮົາຈະໃຫ້ພວກເຈົ້າໄດ້ຮັບຄວາມເຊົາເມື່ອຍ. ຈົ່ງຫັນໄປຫາພະເຢຊູ ແລະ ທ່ານຈະພົບເຫັນພະລັງທີ່ຈະຮັບມືກັບຄວາມຫຍຸ້ງຍາກຂອງຊີວິດໄດ້. ຂໍພະເຈົ້າໃຫ້ພອນ.